ປັດຈຸບັນ, ວຽກງານການຜະລິດກະສິກຳເປັນວຽກງານໜຶ່ງທີ່ສາມາດສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ, ໂດຍສະເພາະແມ່ນວຽກງານການປູກ, ການລ້ຽງ ກໍເປັນວຽກງານທີ່ເໝາະສົມໃຫ້ແກ່ຊາວກະສິກອນໃນຂອບເຂດທົ່ວປະເທດ ຜູ້ທີ່ມີໃຈມັກຮັກໃນວຽກງານກະສິກຳ. ສະນັ້ນ, ໂຄງການບໍລິການສົ່ງເສີມກະສິກຳຮອບດ້ານ ລູລັດ ທີ່ຂຶ້ນກັບກົມສົ່ງເສີມກະສິກຳ ແລະ ສະຫະກອນ ກໍເປັນໂຄງການໜຶ່ງທີ່ເຫັນໄດ້ຄວາມສຳຄັນຕໍ່ວຽກງານດັ່ງກ່າວ, ຈຶ່ງໄດ້ກຳນົດເອົາວຽກງານການສົ່ງເສີມຊາວກະສິກອນໜຸ່ມ ປະກອບອາຊີບກະສິກຳທີ່ໝັ້ນຄົງ ແລະ ຍາວນານ, ຈຶ່ງໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ອຳນາດການປົກຄອງຂັ້ນບ້ານ ເພື່ອຄັດເລືອກເອົາບຸກຄົນທີ່ມີຄວາມຕັ້ງໃຈ, ມີຄວາມດຸໝັ່ນ ແລະ ມັກຮັກໃນອາຊີບລ້ຽງໄກ່ ເຂົ້າຮ່ວມກິດຈະກຳຂອງໂຄງການ ໃນການສ້າງອາຊີບໃຫ້ກັບໄວໜຸ່ມ. ພ້ອມນີ້, ທາງໂຄງການໄດ້ມີການຝຶກອົບຮົມວຽກງານສະເພາະດ້ານ ໃຫ້ກັບໄວໜຸ່ມທີ່ຖືກເລືອກເຂົ້າຮ່ວມໂຄງການ ເພື່ອເປັນຄວາມຮູ້ພື້ນຖານ. ພາຍຫຼັງສຳເລັດການຝຶກອົບຮົມ, ພ້ອມທັງຂຽນແຜນທຸລະກິດເອົາທຶນນຳ, ໂດຍຜ່ານການເຫັນດີ ແລະ ສະໜັບສະໜູນຈາກໂຄງການບໍລິການສົ່ງເສີມກະສິກຳຮອບດ້ານ, ຈຶ່ງໄດ້ຮັບງົບປະມານຈຳນວນ 18,850,000 ກີບ ເພື່ອດຳເນີນກິດຈະກຳຂອງຕົນ. ແຕ່ກ່ອນນ້ອງເຮັດໄຮ່ເຮັດສວນ ຖືວ່າບໍ່ກຸ້ມຢູ່ກຸ້ມກິນປານໃດ, ແຕ່ນ້ອງຕັດສິນໃຈໄປຮ່ວມໂຄງການ ໄປຝຶກອົບຮົມການລ້ຽງໄກ່ຢູ່ຊຽງຂວາງໄດ້ 2 ເດືອນ, ແລ້ວນ້ອງໄດ້ທຶນຈາກໂຄງການສະໜັບສະໜູນ 18,850,000. ນ້ອງໄດ້ມາສ້າງຄອກໄກ່, ຊື້ໄກ່ນ້ອຍມາລ້ຽງໄດ້ 5 ເດືອນ, ນ້ອງໄດ້ຂາຍໄກ່ 60 ໂຕ, ໄດ້ເງິນຈາກການຂາຍໄກ່ນັ້ນ 7,740,000 ກີບ. ການຍຶດຖືອາຊີບລ້ຽງໄກ່ເປັນອາຊີບເສີມໃນການສ້າງລາຍຮັບໃຫ້ແກ່ຕົນເອງ ແລະ ກັບຄອບຄົວນັ້ນ ເປັນອາຊີບໜຶ່ງທີ່ໝັ້ນຄົງ. ທ່ານ ເຢງກົງວາ ໄດ້ໃຫ້ສຳພາດຕື່ມອີກວ່າ, ຜ່ານມາ ຕົນເອງ ແລະ ຄອບຄົວ ແມ່ນຍຶດຖືແຕ່ອາຊີບເຮັດໄຮ່ເປັນຫຼັກ ແລະ ປູກພືດລະດູແລ້ງເປັນອາຊີບເສີມ, ແຕ່ກໍບໍ່ມີຄວາມໝັ້ນຄົງດ້ານລາຍຮັບ, ເຮັດໃຫ້ຕົນເອງ ແລະ ຄອບຄົວຍັງທຸກຍາກ. ພາຍຫຼັງທີ່ໄດ້ເຂົ້າຮ່ວມໂຄງການ ເຮັດໃຫ້ມີລາຍຮັບເພີ່ມຂຶ້ນ, ໂດຍສະເພາະແມ່ນການລ້ຽງໄກ່ ໃນໄລຍະ 6 ເດືອນ ກໍສາມາດຂາຍອອກ ສ້າງລາຍຮັບໄດ້ຈຳນວນ 7,700,000 ກີບ. ພ້ອມນີ້ຍັງໄດ້ຈົ່ງພໍ່ແມ່ພັນຈຳນວນ 40 ກວ່າໂຕ ເພື່ອຂະຫຍາຍພັນໃນຕໍ່ໜ້າ. ອາຊີບອື່ນນີ້ຍັງສືບຕໍ່ເຮັດສວນສາລີ, ເຮັດສວນຜັກ, ເຮັດນາ, ຍັງສືບຕໍ່ການລ້ຽງໄກ່, ເຮັດສວນສາລີ, ເຮັດຜັກນີ້ມີລາຍຮັບ. ຢາກເຮັດຢູ່ບ້ານຢູ່ເມືອງຊື່, ບໍ່ຢາກໄປເຮັດຕ່າງບ້ານຕ່າງເມືອງຕ່າງປະເທດ, ມັນຫຍຸ້ງຍາກ, ການກິນການຢູ່ມັນກໍຍາກ. ໃຫ້ໄວໜຸ່ມເຮົາໄປເຮັດກະສິກຳ, ບໍ່ຢາກໃຫ້ໄປເຮັດງານຢູ່ຕ່າງປະເທດ, ຕ່າງບ້ານຕ່າງເມືອງ. ທ່ານ ເຢງກົງວາ ໄດ້ໃຫ້ຮູ້ຕື່ມວ່າ ອາຊີບການລ້ຽງໄກ່ຕ້ອງມີຄວາມອົດທົນ ແລະ ເອົາໃຈໃສ່, ໂດຍສະເພາະແມ່ນການເບິ່ງແຍງສຸຂະພາບສັດ, ເຊັ່ນວ່າ ພາຍຫຼັງໄກ່ຟັກອອກມາໄດ້ 7 ວັນ, ແມ່ນຕ້ອງໄດ້ຢອດຢາໃສ່ຕາ, ດັງ. ພ້ອມນີ້ຍັງໄດ້ຕິດຕາມອາການຂອງລູກໄກ່ຕື່ມອີກ. ເມື່ອອາຍຸຄົບ 45 ວັນ, ແມ່ນຕ້ອງໄດ້ສັກຢາວັກຊີນອີກເທື່ອໜຶ່ງ ເພື່ອ ພື່ອປ້ອງກັນພະຍາດເປັນປະຈຳ. ສຳລັບວິທີການໃຫ້ອາຫານແມ່ນຈະແບ່ງເປັນສີ່ປະເພດ. ໄກ່ນ້ອຍຈະໃຫ້ອາຫານສາມຄັ້ງຕໍ່ວັນ ຄື ເຊົ້າ, ສວຍ, ແລງ ແລະ ໄກ່ໃຫຍ່ແມ່ນໃຫ້ອາຫານສອງຄັ້ງຕໍ່ວັນ ຄື ເຊົ້າ, ແລງ. ສ່ວນປະກອບຂອງອາຫານໄກ່ປະກອບມີ ຫົວອາຫານ, ເຂົ້າສານ, ຮຳ ແລະ ນຳທັງສາມຢ່າງນັ້ນໄປປະສົມກັບນ້ຳ ແລ້ວຄົນໃສ່ກັນໃຫ້ລະອຽດ ແລ້ວຈຶ່ງນຳໄປເກືອ. ນອກນັ້ນຍັງນຳເອົາເສດຜັກຕ່າງໆມາເສີມໃນຍາມວ່າງຕື່ມອີກ. ເຮັດລັກສະນະນີ້ເປັນປະຈຳ ກໍຈະເຮັດໃຫ້ໄກ່ມີສຸຂະພາບແຂງແຮງ ແລະ ໃຫຍ່ໄວ, ພ້ອມທັງຂາຍໄດ້ລາຄາຕື່ມອີກດ້ວຍ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະຂະຫຍາຍໂດຍການສ້າງໂຮງເຮືອນໃຫ້ມີຂະໜາດໃຫຍ່ກວ່າເກົ່າ ແລະ ຈະລ້ຽງໄກ່ໃຫ້ໄດ້ປະມານ 500 ຫາ 1000 ໂຕ. ຢາກສະເໜີໃຫ້ທາງໂຄງການຊ່ວຍນ້ອງໄປຝຶກອົບຮົມຕື່ມ ຫຼືວ່າຍັງຂາດຄວາມຮູ້ໜ້ອຍໜຶ່ງ, ຍັງບໍ່ໄດ້ຄວາມຮູ້ຫຼາຍປານໃດ. ຢາກຮຽນຮູ້ການໃສ່ຕູ້ຟັກໄຂ່, ຮຽນຮູ້ການສັກຢາໃຫ້ມັນໄກ່ໄຂ່ໄດ້ຫຼາຍ. ສຸດທ້າຍນີ້ຂໍຂອບໃຈໂຄງການດູລະ ໄດ້ເປີດໂອກາດໃຫ້ນ້ອງໄປສ້າງໄດ້ອາຊີບການລ້ຽງໄກ່ໃຫ້ນ້ອງ ໄລຍະ 6 ເດືອນ ຮູ້ສຶກວ່າມີຜົນສຳເລັດ. ຂໍຂອບໃຈທາງໂຄງການດູລະ.